ສະບາຍດີ ສະບາຍດີເພື່ອນໆທຸກຄົນເນາະ. ອັນນີ້ຂ້າພະເຈົ້າກໍຊິມາແນະນຳການນຳໃຊ້ໂຕ KineMaster ຕັດຕໍ່ວິດີໂອໃນໂທລະສັບເນາະ. ນີ້ກໍຄືບັນຫາໜຶ່ງທີ່ໂລໂກ້ຂອງມັນເນາະ ຢາກເອົາໂລໂກ້ໂຕນີ້ອອກ ລະເຮົາຈະເຮັດຈັ່ງໃດເນາະ? ຈະເຮັດຈັ່ງໃດມັນຈັ່ງຊິເອົາອອກໄດ້ຫັ້ນນະ? ເພາະວ່າໂຕທີ່ແອັບທີ່ເຮົາດາວໂຫຼດອອກມາລະມັນກະເອົາອອກ ເວລາເຮົາໂຫຼດວິດີໂອແລ້ວມັນກະຍັງໂຊຄືເກົ່າເນາະ ຕາມທີ່ປົກກະຕິເນາະ. ດຽວນີ້ມາເຂົ້າຕົວຈິງນະ ເຮົາຊິເອົາໂລໂກ້ໂຕນີ້ອອກໂດຍບໍ່ໄດ້ເສຍເງິນເນາະ. ມາ ເຮົາມາເບິ່ງນຳກັນເລີຍວ່າເຮັດຈັ່ງໃດເນາະ. ກ່ອນອື່ນໝົດ ເຮົາກະຈະມາເຂົ້າເບິ່ງຕົວຈິງກັບໂຕແອັບທີ່ວ່າມັນມີໂລໂກ້ຢູ່. ດຽວນີ້ຄືເຮົາມາເປີດເບິ່ງແອັບເບິ່ງ ລໍຖ້າໜ້ອຍໜຶ່ງ ມັນຈະຊ້າໜ້ອຍໜຶ່ງ ເພາະວ່າເຄື່ອງກະໜັກຫຼາຍເນາະ. ດຽວນີ້ເຮົາເຂົ້າໄປເບິ່ງຕົວຈິງ. ເມື່ອທີ່ເຮົາໂຫຼດອັນຮູບເຂົ້າໄປເນາະ ເຮົາຈະເຫັນໂລໂກ້ຂອງມັນຄ້າງໄວ້ໃນຂ້າງເນາະ ຄືເຮົາເອົາຮູບຂອງກາຕູນຂອງເຮົານີ້ເຂົ້າໄປ. ໂອເຄ ແລ້ວເຮົາຈະມາເຫັນໂລໂກ້ຂອງໂຕນີ້ເນາະ ມັນຈະໂຊຢູ່ໃນຕຳແໜ່ງນີ້ ມັນຈະບໍ່ງາມໃຫ້ວິດີໂອຂອງເຮົາທີ່ມັນບໍ່ສວຍງາມປານໃດເນາະ. ແລະ ດຽວນີ້ຄືເຮົາຢາກເອົາໂລໂກ້ໂຕນີ້ອອກ ເຮົາເຮັດຈັ່ງໃດເນາະ? ລະເພື່ອນໆເຮົາທຸກຄົນຕິດຕາມໄປໃນຄລິບຕໍ່ໄປນີ້ ເຮົາຈະແນະນຳໃຫ້ ແລ້ວກະສອນວິທີການເອົາອອກໃຫ້ມັນໂຫຼດ ວິດີໂອທີ່ຈະໂຫຼດອອກມາໃຫ້ມັນຈະຫາຍໄປເລີຍເນາະ. ວິດີໂອທີ່ໂຫຼດອອກມາມັນຈະບໍ່ມີໂລໂກ້ໂຕນີ້ຕິດມານຳນະ. ດຽວນີ້ກໍຄືເຮົາໄປລົບອອກຂອງໂຕທີ່ເຮົາໃຊ້ຕະຫຼອດ ຫຼືວ່າເຮົາໃຊ້ປັດຈຸບັນນີ້ ເຮົາລົບອອກເລີຍນະ ເຮົາໄປຄລິກອອກເລີຍ delete ອອກເລີຍ ຫຼືວ່າເຂົາກໍວ່າ reinstall ຫຼືວ່າ uninstall ເລີຍ ມັນເອົາອອກຈາກແອັບເລີຍ ບໍ່ຕ້ອງໃຊ້ມັນ. ບັດນີ້ເຮົາກໍມາເຂົ້າໄປທີ່ Google ເນາະ ເຂົ້າໄປທີ່ Google Google ນີ້ ແລ້ວກະເຂົ້າໄປທ່າໜ້ອຍໜຶ່ງ ແລ້ວນີ້ເຮົາກໍພິມໃສ່ວ່າ KineMaster ເຂົ້າໄປນະ ເຮົາກໍພິມເຂົ້າໄປ ຢາກຊ້າໜ້ອຍໜຶ່ງເນາະ ພິມເຂົ້າໄປ ພິມວ່າ KineMaster. ໂອເຄ ມັນຈະອອກມານີ້ ເຮົາກໍເລືອກເອົາ ຍັງບໍ່ໝົດເນາະ ເຮົາພິມຕໍ່ອີກວ່າ KineMaster Pro ມາ ເຮົາເລືອກນີ້ ເອົາຕົວ Pro ນີ້ເນາະ ແລ້ວເຮົາກໍມາເລືອກຕົວທີ່ KineMaster Pro ໂໝດ APK. ດຽວເຮົາເລື່ອນລົງລຸ່ມກ່ອນວ່າມີຕົວອື່ນຄ້າຍຄືກັນບໍ່ ມີຫຼາຍໂຕເນາະ ມີຫຼາຍໂຕ ແຕ່ເຮົາບໍ່ຕ້ອງເລືອກ ເຮົາມາເລືອກໂຕທີ່ຢູ່ເທິງນີ້. ສຸດກ່ອນກໍໄດ້ ເຮົາເລືອກຢູ່ຕົວເທິງນີ້. ໂອເຄ ເຮົາມາເລືອກເອົາຕົວນີ້ເນາະ. ເຮົາມາໃສ່ຕົວນີ້ເນາະ. ໂອເຄ ຄລິກອອກໄປ ຄລິກເຂົ້າໄປ ເຮົາກໍມາເລືອກເບິ່ງ ເລີ່ມເບິ່ງວ່າມີຫຍັງເດ. ອັນອື່ນນີ້ເຮົາບໍ່ຕ້ອງສົນໃຈເນາະ ເຮົາບໍ່ຕ້ອງສົນໃຈ ເຮົາມາເບິ່ງໂຕທີ່ ເຮົາກັບຄືນ ເລື່ອນກັບຄືນມາ ເຮົາມາເບິ່ງໂຕທີ່ດາວໂຫຼດກ່ອນ ດາວໂຫຼດໂຕນີ້ເລີຍ ໂຕນີ້ເລີຍ ເຮົາຄລິກເຂົ້າໄປກັບໂຕດາວໂຫຼດແອັບນັ້ນເລີຍ ຄລິກໄປ ຄລິກໄປ ແລ້ວກໍມາເລືອກໃສ່ໂຕນີ້ອີກເນາະ. ໂຕທີ່ນີ້ມີສາມໂຕນີ້ ເຮົາມາເລືອກໂຕທຳອິດເລີຍເນາະ ຄລິກເຂົ້າໄປ ຄລິກເຂົ້າໄປ ເຮົາລໍປະມານ 5 ວິເນາະ 5 ວິ ເບິ່ງວ່າມັນເປັນຈັ່ງໃດ. ໂອເຄ ເຫັນຕອນນີ້ເຮົາມາຄລິກໃສ່ໂຕທຳອິດເລີຍເນາະ ຄລິກໃສ່ໂຕທຳອິດອີກ ດາວໂຫຼດ. ແລ້ວບາດນີ້ເຮົາໄປຄລິກໃສ່ບ່ອນດາວໂຫຼດ ໄປໂອເຄ. ໂອເຄ ເຮົາລໍຖ້າເນາະ ລໍຖ້າໃຫ້ໄຟລ໌ມັນດາວໂຫຼດຮຽບຮ້ອຍແລ້ວ ເຮົາກໍຄ່ອຍເອົາມາຕິດຕັ້ງເນາະ. ໂອເຄ ລໍຖ້າປຶດດຽວ ຈະໃຊ້ເວລາໜ້ອຍໜຶ່ງ ສັນຍານມັນຊ້າເດ້ ກໍເລີຍຕ້ອງໃຊ້ເວລາໜ້ອຍໜຶ່ງ. ແລ້ວກໍການດາວໂຫຼດມັນກໍຕ້ອງມີກິກະໄບສູງໜ້ອຍໜຶ່ງ ໂຕນີ້ນະ ມັນຈະລະອຽດກວ່າໂຕທີ່ເຮົາໂຫຼດຈາກແອັບມາເນາະ. ໂຕນີ້ເຮົາບໍ່ໄດ້ຈ່າຍເງິນເລີຍເດີ ໂຕນີ້ເຮົາບໍ່ໄດ້ຈ່າຍເງິນເລີຍ ເຮົາມີແຕ່ດາວໂຫຼດມາແລ້ວກໍຕິດຕັ້ງແລ້ວກໍໃຊ້ເລີຍ. ແອັບທີ່ເອຟເຟັກແມ່ນຫຍັງຕ່າງໆ ເຮົາກະສາມາດໄປດາວໂຫຼດເພີ່ມມາໃຊ້ໄດ້ເນາະ ໂຕນີ້ເນາະ. ບໍ່ໄດ້ເສຍເງິນເລີຍເດີ ໂຕນີ້ເດີ. ຜ່ານມານີ້ເຮົາໄດ້ເສຍເງິນ ເຂົາຈຶ່ງເອົາໂລໂກ້ອອກເນາະ, ແຕ່ດຽວນີ້ເຮົາບໍ່ໄດ້ເສຍເງິນເລີຍ. ຄັນເຮົາຮຽນແອັບໂຕນີ້ເຂົ້າໄປແລ້ວ ເຮົາຕິດຕັ້ງໂຕນີ້ລຽບຮ້ອຍແລ້ວ ເຮົາກໍໃຊ້ງານໄດ້ປົກກະຕິແລ້ວເດີພີ່ນ້ອງ. ໂຕນີ້ກໍຄືເຮົາກໍເອົາມາຈາກເພື່ອນທີ່ແນະນຳໃຫ້ເນາະ, ເຮົາລະກໍຢາກແນະນຳເພື່ອໃຫ້ທຸກຄົນໄດ້ໃຊ້ ໃຫ້ມັນສະດວກໃຫ້ທຸກຄົນເນາະ. ໂອເຄ ດາວໂຫຼດສຳເລັດເນາະ, ດາວໂຫຼດສຳເລັດໄປແລ້ວ ເຮົາກໍເຂົ້າມາຄລິກໃສ່ install ເລີຍ, ໄປຕິດຕັ້ງເລີຍເນາະ. ກໍລໍຖ້າໜ້ອຍໜຶ່ງໃຫ້ມັນໂຫຼດຕິດຕັ້ງລຽບຮ້ອຍກ່ອນ. ນີ້ກໍຂໍໂທດຂໍອະໄພແລ້ວເນາະ, ຂໍອະໄພຫຼາຍໆເນາະ. ເຮົາເປັນຊົນເຜົ່າມົ້ງ ແລ້ວເຮົາກໍເວົ້າພາສາລາວບໍ່ຄ່ອຍຄອດປານໃດ, ແລ້ວກໍຟັງໆໄປນຳກັນຫັ້ນແຫຼະ ພໍເຂົ້າໃຈເນາະ. ມັນສຳເລັດຕອນໃດເນາະ? ສຳເລັດຕອນໃດເຮົາກໍໄດ້ລະ, ເຮົາກໍໄປ done ຄລິກໃສ່ done ນີ້ແລ້ວກໍໂອເຄລະ, ບັດນີ້ນະກໍໄດ້ລະ. ບັດນີ້ເຮົາໄປເລືອກເອົາແອັບທີ່ເຮົາຕິດຕັ້ງອັນແລ້ວນີ້ ມັນກໍຈະໂຊມາຢູ່ໜ້ານີ້ເນາະ, ຢູ່ຈຸດນີ້ເນາະ. ໄປຄລິກເຂົ້າໄປໃສ່ໂຕທີ່ເຮົາດາວໂຫຼດ, ໂຕເຮົາຕິດຕັ້ງໃໝ່, ບໍ່ແມ່ນໂຕເກົ່າແລ້ວ, ໂຕເກົ່າເຮົາ delete ອອກລະ. ມັນເປັນໜ້າຕານີ້ໄປ ໂອໂລ ມັນໄປ ເຂົາວ່າອະນຸຍາດເນາະ. ໂອເຄ ລຽບຮ້ອຍ. ບັດນີ້ນະ ເຂົ້າໄປໃນໂຕ KineMaster ລຽບຮ້ອຍ. ບັດນີ້ເຮົາໄປເລືອກໃສ່ໂຕວິດີໂອ, ເຮົາຕ້ອງໄປ start ໂຕນີ້ລະ, ເລື່ອນໄປ ເຮົາຈະ start ໂຕນີ້ ມັນຈະອອກມາໜ້ານີ້ເລີຍເນາະ, ອັນໜ້າປົກກະຕິຂອງທີ່ເຮົາເຄີຍໃຊ້ຜ່ານມາເນາະ. ໄປຄລິກແລ່ນ ໄປເລືອກເລີຍ, ເລືອກຮູບເລືອກແມ່ນຫຍັງໃສ່ເລີຍ ປົກກະຕິຂອງເຮົາເລີຍເນາະ. ຕົວຢ່າງເຮົາຊິເລືອກເອົາຮູບຂອງເຮົານີ້ມາໃສ່ເນາະ, ໂຕກາຕູນຄືເກົ່າເນາະ. ແລ້ວເປັນຈັ່ງໃດ? ເຫັນບໍ່ໂລໂກ້ນີ້ ເຫັນບໍ່? ມັນຈະບໍ່ມີໂລໂກ້ແລ້ວເນາະ, ໂລໂກ້ເຮົາອາດຈະອອກໄປແລ້ວເນາະ. ນີ້ແຫຼະເປັນສິ່ງທີ່ເຮົາຕ້ອງການເນາະ. ຈະເບິ່ງຮູບທີ່ເຮົາດາວໂຫຼດໄດ້ເນາະ, ນີ້ມັນຈະບໍ່ມີໂລໂກ້ລະ, ບໍ່ມີໂລໂກ້ລະ. ເຮົາຈະໃສ່ປົກກະຕິມາສົມທຽບກັບໂຕເກົ່າກັບໂຕໃໝ່. ນີ້ກໍຄືພາບຂອງໂຕເກົ່າທີ່ມີໂລໂກ້ໄວ້ເນາະ. ແລະ ຫຼັງທີ່ເຮົາເຮັດແລ້ວໂຫຼດ ມັນກໍຈະເປັນອັນນີ້, ມັນຈະບໍ່ມີໂລໂກ້, ໂລໂກ້ມັນຈະຫາຍໄປເນາະ. ໂອເຄ ຄລິບໂຕນີ້ເຮົາກໍຈົບສ່ຳນີ້ເນາະ, ມີຫຍັງກໍສຶກສານຳກັນນະ. ຂອບໃຈ.